ຂຽນຕາມທາງຕາມຫຍັງໄປນີ້ກໍອ່ານໄດ້ຢູ່ ແຕ່ວ່າບໍ່ໄດ້ບໍ? ບໍ່ໄດ້ເລີຍເນາະ. ພາສາລາວບັດເປັນພາສາໄທເນາະ. ແມ່ນ. ກະເຮົາຫຼິ້ນໂທລະສັບໄດ້ແຕ່ມັນ ຫຼິ້ນໂທລະສັບໄດ້ກໍເປັນເນາະ. ອອກໄດ້ຈັກປີລະ? ເອົາເນາະ ພີ່ນ້ອງເອີຍ ເປີດຄລິບເປີດພາບມາຕອນນີ້ກໍຢູ່ອີກໝູ່ບ້ານ ບ້ານໜຶ່ງເນາະ ພີ່ນ້ອງເອີຍ ກໍຊຶ່ງຢູ່ທາງເຂົ້າມາບ້ານນ້ອງອຶ່ງນ້ອງຕັນເພິ່ນນີ້ແຫຼະເນາະ ພີ່ນ້ອງເອີຍ. ບ້ານນາແພກເນາະ ພີ່ນ້ອງເອີຍ. ກະພໍດີວ່າມື້ວານນີ້ທາງນ້ອງນິວເພິ່ນໄດ້ຖ່າຍທຳທາງນ້ອງ ນ້ອງຫຍັງລະ ພີ່ນ້ອງເອີຍ ວ່າໄດ້ກະຈຳຊື່ບໍ່ໄດ້ເນາະ. ກະພໍດີວ່າມີທາງພໍ່ແມ່ພີ່ນ້ອງ FC ເພິ່ນໃຫ້ຄວາມສົນໃຈຫຼາຍເນາະ ພີ່ນ້ອງເອີຍ ກໍເລີຍເຂົ້າມາຫາທາງນ້ອງເພິ່ນອີກລອບເນາະ ພີ່ນ້ອງເອີຍ. ເຂົ້າມາກັບນ້ອງນິວ ບ່າວຍາວ ບ່າວຕູນ ພີ່ນ້ອງເອີຍ ສີ່ຄົນເນາະ. ເຂົ້າຕາມມາຮອດໝ່ອງພັກໝ່ອງເຊົາຂອງເພິ່ນພີ້ແຫຼະ ພີ່ນ້ອງເອີຍ. ຢູ່ຖຽງນາບໍ ຖຽງນາຫຼືເຮືອນ ໜ້າຈະເປັນຖຽງນານີ້ແຫຼະ ພີ່ນ້ອງເອີຍ. ອັນນີ້ກໍເນາະ ໝ່ອງພັກໝ່ອງເຊົາເພິ່ນເນາະ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າ ພີ່ນ້ອງເອີຍ. ໜາວ ພີ່ນ້ອງເອີຍ ສົບແຕກເບິດລະ ລົມອີ່ຫຼີລໍ ເຢັນຈ້ອຍໆ 14 15 ອົງສາເນາະ ໜາວແຮງເນາະ ໜ້າແດງໜ້າດຳເບິດລະ. ໜ້າມັນລົມມາແຫ້ງເບິດ ພີ່ນ້ອງເອີຍ. ດຽວທາງບ່າວໄລກໍຊິໄດ້ເຂົ້າໄປຖາມໄຖ່ທາງນ້ອງເພິ່ນກ່ອນເນາະ ພີ່ນ້ອງ ວ່າຢູ່ກິນຈັ່ງໃດເນາະ ຢູ່ຈັກຄົນຈັກຄົນ ຄອບຄົວນ້ອງເພິ່ນເນາະ ພີ່ນ້ອງເອີຍ. ກໍທາງນ້ອງນິວເພິ່ນໄດ້ຖ່າຍທຳລົງໄປມື້ວານນີ້ແຫຼະເນາະ ພີ່ນ້ອງເອີຍ. ນ້ອງເພິ່ນໄປຂາຍຂຽດຢູ່ແຄມທາງບາດເນາະ ພີ່ນ້ອງເອີຍ. ແຕ່ກະຫຼັງຈາກທີ່ໄດ້ລົງໄປ ກະມີທາງ FC ເພິ່ນໃຫ້ຄວາມສົນໃຈຫຼາຍເນາະ ໃຫ້ເຂົ້າມາເບິ່ງ ຕາມເຂົ້າມາເບິ່ງຮອດເຮືອນຮອດຊານນ້ອງເພິ່ນແດ່ເດີວ່າເນາະ ພີ່ນ້ອງເອີຍ. ເອົາ ມື້ນີ້ກະທາງບ່າວໄລ ບ່າວຍາວ ນ້ອງນິວ ບ່າວຕູນເນາະ ກໍໄດ້ເຂົ້າມາຮອດແລ້ວ ພີ່ນ້ອງເອີຍ. ໂອ້ ເຂົ້າມາກໍຖືວ່າເລິກເຕີບແລ້ວ ພີ່ນ້ອງເອີຍ. ກະຄືພໍ້ໃນທາງຫັ້ນກະ ນ້ອງເພິ່ນຍ່າງໄປໄດ້ ພີ່ນ້ອງເອີຍ. ໂອ້ ໄກອີ່ຫຼີເດ້ ຍ່າງໄປຂາຍຂຽດ ແລ້ວກະຍ່າງເຂົ້າເມືອບ້ານໄປຊື້ບັດໂທລະສັບບໍເນາະ ພີ່ນ້ອງ. ໂອ້ ຍ່າງເອົາພຸ້ນ ບ້ານນາແພກພຸ້ນ ພີ່ນ້ອງເອີຍ ໄກຢູ່ເນາະ. ເຂົ້າມານີ້ກະໄກເຕີບ. ເອົາ ໄປຊະພີ່ນ້ອງເອີຍ ດຽວເຂົ້າໄປຫາທາງນ້ອງເພິ່ນກ່ອນເນາະ ພີ່ນ້ອງເອີຍ. ໄປເນາະ ພີ່ນ້ອງເອີຍ. ນີ້ບໍ່ເຮືອນຊານຂອງນ້ອງເພິ່ນ ຖຽງເນາະ ຖຽງກໍວ່າໄດ້ ພີ່ນ້ອງເອີຍ. ໂອ້ ທາງແມ່ຂອງນ້ອງເພິ່ນບໍ່ນີ້ນະ? ແມ່ນ. ໂດຍ ສະບາຍດີເດີແມ່ເດີ. ໂດຍ ໜາວເນາະ. ໜາວລູກເອີຍ. ໄປໃສເບິດລະ? ໄປເອົານ້ຳ. ອໍ ທາງນ້ອງເພິ່ນໄປເອົານ້ຳ. ອໍ ໄປກັບບ່າວຕູນບໍ່? ໄປກັບບ່າວຕູນ. ໂດຍ ໂດຍ ທາງອັນ ໄດ້ຢູ່ກັນຈັກຄົນນີ້ແມ່? ຢູ່ນຳແມ່ນີ້. ໂດຍ. ສອງ ລູກແມ່ສາມ ແລ້ວເສຍຜູ້ໜຶ່ງ. ລູກສາມຄົນ. ແມ່ນ. ໃຊ່ ໃຊ່ ອີກຄົນໜຶ່ງເດ້ຫະ? ຄົນໜຶ່ງຫາກໍໄປຮັບຈ້າງນຳໝູ່ ໝູ່ຍົວະ ແລ້ວໄປນຳໝູ່ລູກເອີຍ ຫາກໍໄດ້ ບໍ່ໄດ້ຮອດເດືອນນະ ຫາກໍໄດ້ທິດປາຍ ໄປນຳໝູ່. ໄປຮັບຈ້າງຢູ່ໃສນະ? ພຸ້ນແຫຼະ ປ່າຢາລູກ. ປ່າຢາ. ປ່າຢາ. ຢູ່ແຖວໃດແມ່? ລູກ ແມ່ກໍບໍ່ຈັກເດ້ລູກ. ຢູ່ໃຕ້ພຸ້ນບໍ່? ຊິແມ່ນແຫຼະວ່າ. ຜູ້ຍິງຫຼືຜູ້ຊາຍ? ຜູ້ຊາຍ. ຜູ້ຊາຍ. ອາຍຸຈັກປີ? ອາຍຸ 10 ປາຍປີລູກ. 17 17 ເນາະ. ແມ່ນ ເປັນອ້າຍຂອງນ້ອງ ຊື່ເພິ່ນວ່າແນວໃດນີ້ນະ? ຊື່ວ່ານ້ອງນ້ອຍ. ນ້ອງນ້ອຍ ອ້າຍຂອງນ້ອງນ້ອຍເນາະ. ແຕ່ທາງພໍ່ເດ້ຊະ ທາງພໍ່ເພິ່ນ ພໍ່ຍັງໄປກ່ຽວຫຍ້າລູກ. ໄປກ່ຽວຫຍ້າ. ເອີ ກ່ຽວຫຍ້າໃຫ້ງົວນີ້ບໍ່? ກ່ຽວຫຍ້າມາໄວ້ມຸງຖຽງ. ແມ່ນ ກ່ຽວຫຍ້າມາໄວ້ມຸງຖຽງ. ອໍ ຫຍ້ານີ້ບໍ່? ຫຍ້າ ແມ່ນ ຫຍ້າຄາເນາະ. ເອີ ຫຍ້າຄາລູກ. ພໍດີວ່າມື້ວານນີ້ພໍ່ນ້ອງເພິ່ນຢູ່ໄປນັ່ງຂາຍຂຽດຢູ່ແຄມທາງຫັ້ນແຫຼະ. ແມ່ນໆ. ເພິ່ນໄປຄູ່ມື້ບໍ່ແມ່? ບໍ່ ນ້ອງໄປຫາຂຸດໂຮມໄວ້ ສາມມື້ແລ້ວກໍຈັ່ງໄປຂາຍ. ເອີ ສາມມື້ໄປຂາຍເທື່ອໜຶ່ງ. ແມ່ນລູກ. ຍາມມື້ຄືນກໍໄປກ້ານນຳບໍ່? ຍາມກາງຄືນກໍໄປ ມັນຫັງບໍ່ໄດ້ນ້ອງຫະ. ແລະແມ່ກໍໄປເພື່ອນນ້ອງ. ນ້ອງບໍ່ມີໝູ່. ແມ່ລະຢູ່ໄກໝູ່. ໂດຍ ໄກເດ້ ຍ່າງໄປນີ້ກໍເນາະ. ໂອ້ ເຄິ່ງດົງເຫັນໄດ້ລູກ. ໂດຍ ຄືດຶກອີ່ຫຼີ ເຫັນນ້ອງເພິ່ນຍ່າງ ແມ່ນ ໄປ ໄກ ໄກຢູ່. ດິນດອນຕອນຫຍ້ານີ້ເປັນຂອງເຈົ້າເບິດເລີຍບໍ່ແມ່? ບໍ່ ຂອງພໍ່ເຖົ້າ. ຂອງພໍ່ເຖົ້າ. ແມ່ນເບິດບໍ່ແຖວນີ້ນະ? ຂອງພໍ່ເຖົ້ານະ. ເອີ ຂອງແມ່ລະບໍ່ມີລູກ. ບໍ່ມີ. ເຈົ້າກໍຄົນບ້ານນີ້ບໍ່ເຈົ້າກະ? ແມ່ນ ຄົນບ້ານນາແພກນີ້ແຫຼະລູກ. ອໍ ໂດຍ ໂອ້ ຜູ້ເນາະ ເພິ່ນໄປຕັກນ້ຳ ເພິ່ນໄປຕັກນ້ຳ ອັນ ກັບບໍ່ຕູນ. ໂອ້ ພີ່ນ້ອງເອີຍ ເຢິງໆ ມາແລ້ວພີ່ນ້ອງເອີຍ. ແມ່ຊິໄລ່ໄກ່ ໂດຍ ແມ່ ໂອເຄ ສະ ດຽວຖ້າທາງນ້ອງເພິ່ນມາກ່ອນພີ່ນ້ອງເອີຍ ດຽວຊິເຂົ້າໄປຖາມໄປລົມນຳນ້ອງເພິ່ນເນາະພີ່ນ້ອງເອີຍ. ໄປພີ່ນ້ອງເອີຍ ດຽວຂຶ້ນເບິ່ງໝ່ອງພັກໝ່ອງເຊົານ້ອງເພິ່ນກ່ອນພີ່ນ້ອງ ຂໍອະນຸຍາດຂຶ້ນແດ່ເດີ. ໄກ່ ຮະ ອີຫຍັງ? ໄກ່ເຮົາເຫັນໄປຂີ້ໃສ່ ໄກ່ ໂຍ ອັນນີ້ບໍ່ໝ່ອງໃດ ໝ່ອງນອນເຈົ້ານະ? ໂດຍ. ເອີ ໄກ່ຂີ້ໃສ່ຊ້ຳ ໂອ້ຍເນາະ ບໍ່ເປັນຫຍັງ ເຊັດເອົາກໍໄດ້ ຂີ້ໄກ່ນະ ບໍ່ຍາກດອກ. ເຊັດເອົາ ເຊັດເອົາ ເທີ ອຶບ ສະບາຍດີເດີນ້ອງເດີ. ໃສ ນັ່ງນີ້ກໍໄດ້ ມານັ່ງນີ້ກໍໄດ້. ເປັນຈັ່ງໃດ ເມື່ອຍແລ້ວບໍ່? ຮະ? ໂອ້ ຢ່າຟ້າວເມື່ອຍເດ້ ຍັງມີມາຫຼາຍເດ້ນີ້. ນັ່ງນຳແດ່ເດີ. ສະບາຍດີເດີພີ່ນ້ອງເດີ. ຂະໜົມ ອ້າຍຊື້ມາຝາກ. ໂດຍ ມັກກິນຢູ່ບໍ່? ມັກກິນ ມັກກິນ. ບໍ່ໜາວປານໃດມື້ນີ້ເນາະ ມື້ວານນີ້ ປ້າ ລົມອີ່ຫຼີພີ່ນ້ອງເອີຍ. ໜີບໄມ ໜີບໄມນີ້. ທາງໃດ? ຮະ? ເອີ ນັ້ນແຫຼະ. ເຈົ້າຊື່ນ້ອງນ້ອຍເນາະ? ໂດຍ. ອາຍຸຈັກປີລະ? 15. 15. ໂດຍ. ຢູ່ກັນຈັກຄົນນີ້? ສາມຄົນ. ສາມຄົນ. ໂດຍ. ມີເຈົ້າ ພໍ່ ແມ່ ແມ່ ເຮົາ. ໂດຍ. ມີເອື້ອຍນ້ອງກັນຈັກຄົນ? ມີອ້າຍຫົກ ແຕ່ເສຍສີ່. ຫົກຄົນພຸ້ນ? ແມ່ນ. ເສຍສີ່ຄົນແລ້ວ? ແມ່ນ. ອ້າຍຫົກຄົນ ເສຍສີ່ຄົນ ສະແດງວ່າຍັງເຫຼືອ ສອງ ເຫຼືອສອງ ຍັງເຫຼືອອ້າຍຜູ້ດຽວບັດນີ້. ໂດຍ. ເຈົ້ານີ້ເປັນລູກຫຼ້າບໍ່? ເປັນ ໂດຍ ລູກຫຼ້າສຸດເລີຍ. ເອີ ພໍດີວ່າທາງນ້ອງນິວເພິ່ນ ຖ່າຍມື້ວານນີ້ແຫຼະພີ່ນ້ອງເອີຍ ກໍເລີຍມີ FC ເພິ່ນໃຫ້ຄວາມສົນໃຈຫຼາຍເນາະ ກໍເລີຍເຂົ້າມາຢ້ຽມຢາມທາງນ້ອງເພິ່ນພີ່ນ້ອງເອີຍ. ເຂົ້າມານີ້ກໍເດິກເຕີບແລ້ວພີ່ນ້ອງ ພໍ່ນ້ອງເພິ່ນຍ່າງມາເນາະ ຍ່າງມາແຕ່ໃສນັ້ນນະ? ກີ້ນີ້ນະ. ແມ່ນ. ຍ່າງມາແຕ່ຂາຍຂຽດ. ຂາຍຂຽດ. ໂດຍ. ໄດ້ເທົ່າໃດໄປຂາຍຂຽດ? ໄດ້ 60. ໄດ້ 60. ໂດຍ. ຖົງ ຊື້ບັດ 10 ພັນ ຖົງ 20 ພັນ. ຖົງ 20 ພັນ. ໄປຂາຍທຸກມື້ບໍ່? ບໍ່ ບາງມື້ໄປ. ບາງມື້ໄປ. ໂດຍ. ໄປຂຸດແຖວໃດຂຽດ? ແຖວຫ້ວຍພອງ ຫ້ວຍເດື່ອ. ໄປແຕ່ລະມື້ນີ້ ຄືມື້ນີ້ເຮົາໄປຫາເນາະ ມື້ອື່ນເຮົາໄປຂາຍບໍ່? ແມ່ນ. ຂຸດໂຮມໄວ້ບາງມື້ກະ ຂຸດໂຮມໄວ້ ໄດ້ຫຼາຍແລ້ວກະໄປຂາຍ. ໄດ້ໜ້ອຍກະ ອັນຄື 60 ພັນນີ້ບໍ່ໄດ້ແມ່ນຫາແຕ່ມື້ດຽວເດ້ພີ່ນ້ອງເອີຍ ຈັກມື້ຈັ່ງໄດ້ 60 ພັນ? ບາງມື້ກະສອງມື້ ສາມມື້ ໂຮມກັນ. ສອງມື້ສາມມື້ເນາະ. ໂດຍ. ໂຮມກັນໄດ້ສາມສີ່ຖົງນີ້ຈັ່ງໄປຂາຍເທື່ອໜຶ່ງ. ໂດຍ. ຍ່າງໄປໄດ້ເນາະ. ແມ່ນ. ໄກອີ່ຫຼີ ແຕ່ລະວ່າວມານີ້ກະ ປາດໂທ້ ໄກເດ້ພີ່ນ້ອງເອີຍ ຫຼົງທາງພີ່ນ້ອງ. ນ້ອງນິວວ່າຖືກແລ້ວ ຖືກແລ້ວວ່າ ກັບໄປໂທຫານ້ອງ ນ້ອງນິວໂທຫານ້ອງເພິ່ນກໍບໍ່ໄດ້ພີ່ນ້ອງເອີຍ ເນັດເບິດບໍ່? ແມ່ນ. ແລ້ວກໍເມືອຊື້ບັດເລີຍ ຂາຍຂຽດໄດ້. ໂດຍ. ນອນນີ້ປະຈຳໄດ້ບໍ່ເຈົ້າ? ແມ່ນ. ນອນກັບພໍ່ກັບແມ່ເລີຍ. ເຮືອນບໍ່ ເຮືອນເດ້? ຢູ່ນຳພໍ່ເຖົ້າແມ່ເຖົ້າ. ຢູ່ນຳພໍ່ເຖົ້າແມ່ເຖົ້າ ສະແດງວ່າ ແມ່ນ ບໍ່ໄດ້ມີເຮືອນເປັນຂອງຕົວເອງ. ແມ່ນ. ເຮືອນຊານບໍ່ມີເນາະ. ມັນຢາກໄຂ່ເດ້ ແລະ ຮັງມັນພຸ້ນ. ໂອ້ ຢູ່ເທິງພຸ້ນ. ແມ່ນ. ມັນບໍ່ມີໄຮ່ບໍ່? ບໍ່. ບໍ່ມີເນາະ. ຜາ ອັນນີ້ເພິ່ນກະໃຊ້ອັນໄມ້ໄຜ່ສັບໆ ແລະ ສານເອົາເລີຍນີ້ເນາະ. ໂດຍ. ຍັງມີຜາໄມ້ຕອງ ໃບຕອງຢູ່ພີ່ນ້ອງເອີຍ. ໄປຕັກນ້ຳຢູ່ນີ້ຕິ? ໂດຍ. ເຈົ້າບໍ່ໄດ້ມີນ້ຳກອກບໍ່ເຈົ້າກະ? ບໍ່ມີ. ໄປຕັກນ້ຳສ້າງເນາະ. ເອົາ ພີ່ນ້ອງເອີຍ ທາງບ່າວໄລກະ ກ່ອນຊິເຂົ້າໄປຈ່າຍຄ່າເພິ່ນເຈາະນ້ຳເຈາະຫຍັງຢູ່ບ້ານນັ້ນພຸ້ນແຫຼະ ພີ່ນ້ອງ ກໍເລີຍແວະມາຫາທາງນ້ອງເພິ່ນກ່ອນ ພີ່ນ້ອງເອີຍ. ພໍດີວ່າໂທນັດກັບຊ່າງເຈາະເພິ່ນມາຢູ່ບ້ານ ຢູ່ບ້ານອີ່ຫຍັງແຫຼະ ຢູ່ບ້ານນ້ອງອຶ່ງເພິ່ນຫັ້ນແຫຼະ ພີ່ນ້ອງເອີຍ. ແຕ່ກໍຍັງບໍ່ໄດ້ໄປຢູ່ ຊ່ວງແລງໆພຸ້ນແຫຼະ ຊິເຂົ້າໄປຈ່າຍຄ່າເຈາະນ້ຳເພິ່ນເນາະ. ຢາກໄດ້ຢູ່ບໍ່ນ້ຳ? ຢາກໄດ້. ຢາກໄດ້ເນາະ. ມັນຊິຈັ່ງບໍ່ໄດ້ໄປຕັກໄກເນາະ. ຕັກໄກເຕີບໄດ໋ພີ່ນ້ອງເອີຍ ເຫັນນ້ອງເພິ່ນໄປກີ້ນີ້ກະ ຍາມແລ້ງນີ້ກະ ນ້ຳໜອງອີ່ຫຍັງແຫ້ງນີ້ກະລຳບາກຢູ່ໄດ໋ເນາະ ໄປຕັກນ້ຳຕັກໃນພີ່ນ້ອງເອີຍ. ໂດຍ. ຍາມມີບຸນມີສິນກະໄດ້ເມືອຫຼິ້ນເມືອຫຍັງນຳໝູ່ຢູ່ບໍ່? ເມືອ ເມືອຢູ່ ເມືອແລ້ວກະນອນເຮືອນແມ່ເຖົ້າ ພໍ່ເຖົ້າ. ຍ່າງເມືອໄດ້ຕິ? ແມ່ນ. ຄັນຊິກັບມາກະມັນໄກນະ. ມັນຄ່ຳ. ເຄີຍໄປເຮັດວຽກເຮັດງານຢູ່ບໍ່ເຈົ້າ? ເຄີຍໄປເຮັດຢູ່ດົງເຫັນ. ຢູ່ດົງເຫັນ. ໄດ້ 2 ເດືອນ ແລ້ວກໍມາ. ໄດ້ 2 ເດືອນ. ເຈົ້າເຮັດຢູ່ຮ້ານໃດ? ຮ້ານອ້າຍກີນ້ອຍເດ້ ຮ້ານເອື້ອຍນາງ. ອັນທີ່ວ່າເພິ່ນຂາຍອັນພວກ ເຄື່ອງອາໄຫຼ່ລົດ. ອາໄຫຼ່ລົດ ຢູ່ເທິງສຸດພຸ້ນບໍ່? ຮ້ານຫວຽດບໍ່? ທິດຮ້ານຫວຽດແຫຼະ ມັນມີກົກລະກົບ. ອໍ ອ້າຍກະຢູ່ແຖວດົງເຫັນນັ້ນແຫຼະ ເພາະວ່າມາມີຄອບຄົວຢູ່ດົງເຫັນ ມາເອົາເມຍຢູ່ພີ້. ອໍ ເຄີຍໄປເຮັດວຽກຢູ່ດົງເຫັນຫັ້ນຕິ? ໂດຍ. ເງິນເດືອນເທົ່າໃດນະ? 7 ແສນ. 7 ແສນ ບໍ່ວ່າ. ແມ່ນ ແຕ່ກ່ອນກໍຈະ ຕອນນັ້ນວ່າຊິມາແຫຼະ ແຕ່ວ່າກໍ ແລ້ວເຂົາເຈົ້າຊິຊື້ໂທລະສັບໃຫ້ ວ່າຢ່າມາເລີຍ. ເພິ່ນຊື້ໂທລະສັບໃຫ້ບໍ່ບັດນີ້? ບໍ່. ບໍ່ໄດ້ຊື້ຊ້ຳ. ໃຜຊິຊື້ໃຫ້ໂທລະສັບທີ່ວ່ານີ້ນະ? ແມ່. ແມ່ຊື້ໃຫ້. ວ່າເງິນເດືອນ 7 ແສນ ເດືອນລະພັນຊະ ເອົ້າ ພີ່ນ້ອງເອີຍເນາະ ເດືອນລະ 1000 ບາດນະ. ໂຕເນາະ ຍັງຊິພໍກິນຢູ່ບໍ່? ບໍ່ພໍແລ້ວເນາະ. ໂດຍ. ຖາມວ່າພໍບໍ່ພໍແລ້ວພີ່ນ້ອງເອີຍ ເງິນເດືອນ 700,000 ກໍບໍ່ແມ່ນປະໝາດເງິນດອກພີ່ນ້ອງເອີຍ ແຕ່ວ່າມັນກໍໜ້ອຍເກີນ ຢ່າງຂີ້ໄດ້ກໍຈັກ 2 ລ້ານກໍຍັງໂອເຄແລ້ວເນາະ ເຈົ້າກໍຍັງຢູ່ໄດ້ຮອດ 2 ເດືອນເນາະ. ແມ່ນ. ເຈົ້າຄິດຢາກໄປເຮັດວຽກເຮັດງານຢູ່ໄທບໍ່? ຢາກໄປ. ຢາກໄປບໍ່? ແຕ່ວ່າບໍ່ມີໃຜຢູ່ນຳພໍ່ນຳແມ່ເດ້ ຢູ່ກັບແມ່ສອງຄົນ. ເພາະວ່າມີທັງພໍ່ລາວໂທມາຫາທາງບ່າວໄລວ່າຢາກໄດ້ຄົນງານຢູ່ ໄປ ແຕ່ວ່າມັນກະງານແບບຄືບ້ານໆເຮົາແຫຼະ ເພິ່ນວ່າໄປລ້ຽງຄວາຍ ເພິ່ນໃຫ້ເດືອນລະ 15,000 ເພິ່ນນະ ຢູ່ແຖວອີສານນີ້ແຫຼະ ບໍ່ໄດ້ເຂົ້າຮອດກຸງເທບດອກ ເງິນເດືອນ 15,000 ເພິ່ນວ່າກິນຢູ່ນຳເພິ່ນເບິດ ທາງພໍ່ເພິ່ນສົ່ງສຽງມາໃຫ້ຢູ່. ໂດຍ. ດຽວບ່າວໄລຊິໃຫ້ຟັງເນາະ ເພິ່ນວ່າໃຫ້ບ່າວໄລຫາອັນຄົນງານໃຫ້ແດ່ເດີ ເພິ່ນວ່າເນາະ ເອົາ ຄັນມີກໍດຽວຊິຖາມໃຫ້ເນາະ ພີ່ນ້ອງເອີຍ. ດຽວເດີ ຖາມຄົນແຖວບ້ານ ມີໃຜມາທຳງານທີ່ໄທລ້ຽງຄວາຍບໍ່? ສະບາຍ ສະບາຍ ຢູ່ກັບເຈົ້ານາຍເພິ່ນ ຢູ່ກິນນຳເພິ່ນ ເພິ່ນໃຫ້ເດືອນລະ 15,000 ຖາມເບິ່ງແດ່. ເພາະວ່າພໍ່ນີ້ເພິ່ນເຄີຍໂທມາຫຼິ້ນນຳບ່າວໄລຕະຫຼອດ ພີ່ນ້ອງເອີຍ ກະ ຄັບ ບ່າວໄລ ຂອບຄຸນຫຼາຍໆ ດຽວເລື່ອງອັນຂົນດິນນະ ເພິ່ນວ່າເລື່ອງ ເພິ່ນກໍເຄີຍ ໂດຍ ໂດຍ ເພິ່ນໃຫ້ຫາຄົນງານໃຫ້ ແຕ່ວ່າຄືຊິບໍ່ມັກດອກເນາະ ລ້ຽງຄວາຍນີ້ ເພາະວ່າຢູ່ພີ້ກະມີງົວມີຄວາຍຢູ່ບໍ່? ມີງົວສາມໂຕ. ມີງົວສາມໂຕ. ງົວເຖິກເບິດເດ້. ງົວເຖິກເບິດເລີຍ ບໍ່ມີໂຕແມ່ ມັນໄດ້ຊິໄດ້ອອກແມ່ແຜ່ລູກນີ້ເນາະ. ກໍບໍ່ອອກແມ່ແຜ່ລູກແລ້ວ ມີແຕ່ງົວເຖິກ ພີ່ນ້ອງເອີຍ. ຢາກໄປຢູ່ເນາະ. ໂດຍ ໄປທຳງານກະ ແຕ່ວ່າຄັນໄປນີ້ ຢາກໄປເຮັດວຽກເຮັດງານຫຍັງເຈົ້າ? ຍັງບໍ່ຮູ້ ງານບ້ານບໍ? ງານບ້ານບໍ? ມັກແນວນີ້ເນາະ. ເຈົ້າກໍໄດ້ຮຽນຢູ່ບໍ? ຮຽນຮອດຫ້ອງ ປ.4 ຢາ ຮອດຫ້ອງ ປ.4 ບໍ່ເປັນຊ້ຳ. ອ້າວ ຄືບໍ່ຮຽນຕໍ່ຊະ ອາຍຸຍັງນ້ອຍຢູ່. ເປັນແນວໃດຄືອອກ? ອອກມາຫາເງິນ ຫາຄາຍຄຽດ ຂາຍ ອອກມາຫາເງິນ ແຕ່ກ່ອນບໍ່ມີເງິນເດ້. ອໍ ຊື້ກິນ ແຕ່ກ່ອນບໍ່ມີເງິນຊື້ກິນ ເພາະວ່າຂໍນຳພໍ່ນຳແມ່ເພິ່ນກໍບໍ່ມີໃຫ້ເນາະ. ແມ່ນ. ກະເຫັນໝູ່ກິນຫຍັງກໍຢາກນຳໝູ່ເນາະ ກໍເລີຍອອກ. ກະເຄີຍຢູ່ໄດ໋ພີ່ນ້ອງເອີຍ ຄາວທີ່ວ່າໄລ່ຮຽນກະລົງໄປບໍ່ມີເງິນເນາະ ບໍ່ມີເງິນເຫັນໝູ່ກິນກະອືນນ້ຳລາຍເອື້ອກໆຢູ່ຫັ້ນແຫຼະພີ່ນ້ອງເອີຍ. ເປັນຢູ່ບໍ່? ເປັນຢູ່ເນາະ. ຢາກໄດ໋ພີ່ນ້ອງເອີຍ ໝີ່ຫໍ່ໜຶ່ງກໍປ້າ ເອົາມາແກະຫຍ້ຳກິນນີ້ກໍຍາດກັນກິນແຊບໄດ໋ພີ່ນ້ອງເອີຍ. ບ່າວໄລກໍເຄີຍຜ່ານຈຸດນັ້ນມາຄືກັນພີ່ນ້ອງເອີຍ. ລຳບາກແຕ່ກີ້ ແຕ່ວ່າສະໄໝນີ້ກໍຊິດີຂຶ້ນກວ່າເກົ່າຢູ່ພີ່ນ້ອງເອີຍ. ບໍ່ມີເງິນເນາະ ກໍເລີຍອອກມາຫາເງິນ. ໄປກະ ເຮົາບໍ່ມີເງິນຊື້ກະຢາກອາຍໝູ່ແລ້ວເນາະ. ແມ່ນ. ໄປຂໍກິນນຳໝູ່ກະບໍ່ກ້າອີກ. ຢ້ານໝູ່ຮ້າຍ. ຢ້ານໝູ່ຮ້າຍ. ຄັນວ່າໝູ່ເອົາໃຫ້ຈັ່ງໄດ້ກິນເນາະ. ແມ່ນ. ນີ້ແຫຼະພີ່ນ້ອງເອີຍ ຍ້ອນຄວາມຈົນຈັ່ງໄດ້ອອກຈາກໂຮງຮ່ຳໂຮງຮຽນພີ່ນ້ອງເອີຍ. ຮຽນກະຮອດແຕ່ຫ້ອງ ປ.4 ຍັງບໍ່ທັນເປັນຊ້ຳ. ຂຽນຊື່ຕົວເອງຫຍັງກໍໄດ້ຢູ່ບໍ່? ໄດ້ ໄດ້ເລັກນ້ອຍນະ. ອ່ານກໍໄດ້ຢູ່ວ່າເລັກນ້ອຍນີ້ກະ. ຄັນຕົວລາວລະບໍ່ໄດ້ ຕົວໄທລະໄດ້ຢູ່ ພໍໄດ້ຢູ່. ເຈົ້າຮຽນຢູ່ໄທບໍ່? ໂອ້ຍ ຮຽນຢູ່ລາວນັ້ນແຫຼະ. ແບບຫຼິ້ນໂທລະສັບບໍ່? ຫຼິ້ນໂທລະສັບເຮົາອ່ານໄດ້ເນາະ. ແມ່ນ. ຕົວລາວບໍ່ໄດ້. ຕົວລາວນີ້ບໍ່ໄດ້ ຕົວໄທອ່ານໄດ້ຢູ່. ໄດ້. ແຕ່ວ່າຂຽນໄດ້ບໍ່? ຕົວໄທນີ້ ໂຕ ຕົວລາວນີ້ ຕົວໄທ ຕົວໄທໄດ້ ຂຽນກໍໄດ້. ໂອ້ ສະແດງວ່າເກັ່ງແທ້ນີ້ເນາະ. ແຕ່ວ່າສົມມຸດເນາະ ສົມມຸດວ່າມີເງິນມີຄຳແລ້ວ ຄັນວ່າຄິດຢາກກັບໄປຮຽນຢູ່ບໍ່? ຢາກໄປ ຢາກໄປຢູ່ເນາະ ຖ້າມີເງິນ. ແບບເຮົາບໍ່ເປັນໜັງສືໄປໃສກໍຍາກນະ ຍາກໄດ໋ນ້ອງເອີຍ. ແມ່ນ ໄປໃສກໍຍາກ. ອ້າຍກະຈົບ ປ.5 ກະພໍອ່ານໄດ້ຂຽນໄດ້ເນາະ ອ່ານໄດ້ຂຽນອອກ ອ່ານອອກຂຽນໄດ້ ກໍພໍໄດ້ທູໆໄທໆຢູ່ພີ່ນ້ອງເອີຍ. ໄປປ້າຍບ້ານນັ້ນບ້ານນີ້ກໍພໍອ່ານອອກໄດ້ຢູ່ເນາະ ແບບປ້າຍເພິ່ນຂຽນຕາມທາງຕາມຫຍັງໄປນີ້ກໍອ່ານໄດ້ຢູ່ ແຕ່ວ່າບໍ່ໄດ້ບໍ? ບໍ່ໄດ້ເລີຍເນາະ. ຮຽນພາສາລາວບັດເປັນພາສາໄທເນາະ. ແມ່ນ. ກະເຮົາຫຼິ້ນໂທລະສັບເດ້ ແຕ່ມັນ ຫຼິ້ນໂທລະສັບໄດ້ກໍເປັນເນາະ. ອອກໄດ້ຈັກປີລະ? ເຂົ້າຕັ້ງແຕ່ອາຍຸແຕ່ 15 ດົນເຕີບເລີຍ. ເຈົ້າອອກຈາກໂຮງຮຽນນີ້ໄດ້ຈັກປີແລ້ວຊະ? ຫຼາຍປີແລ້ວ. ຫຼາຍປີແລ້ວ. ເຮົາອອກປະມານ 10 ປີ ອອກໂຮງຮຽນ. ໄດ້ 10 ປີແລ້ວບໍ? ແຕ່ດົນເລີຍແຫຼະ ເຮົາກໍບໍ່ຈື່ນະ. ເຈົ້າອາຍຸຈັກປີ? 15 ບໍ? 15. ເຈົ້າເຂົ້າໂຮງຮຽນແຕ່ອາຍຸເທົ່າໃດ? ຕັ້ງແຕ່ ບໍ່ວ່າເຈົ້າເຂົ້າໂຮງຮຽນແຕ່ອາຍຸ 3 ປີ 2 ປີພຸ້ນບໍ? ແມ່ນ ເຂົ້າໄປແລ້ວກະອອກ. ກະຊິຢູ່ ກະຊິເຂົ້າໃນປະມານອາຍຸ 5 ປີ 6 ປີນີ້ແຫຼະເນາະ. ແມ່ນ. ເຈົ້າອອກຈາກໂຮງຮຽນກະປະມານ 5-6 ປີນີ້ແຫຼະ ພີ່ນ້ອງ ກະຊິຢູ່ໃນລາວໆນີ້ແຫຼະ ແຕ່ນ້ອງເພິ່ນຢູ່ໃນນີ້ກໍຄືວ່າມັນດົນເນາະ. ແມ່ນ. ກໍຄືວ່າມັນດົນ ພີ່ນ້ອງເອີຍ ທີ່ແທ້ມັນກໍບໍ່ໄດ້ດົນດອກ ຄັນເຮົາໄດ້ເດືອນໄດ້ປີໄດ້ວັນກັນເນາະ. ໃນຖຽງເຈົ້ານີ້ບໍ່ໄດ້ມີລົດຈັກລົດຫຍັງບໍ່? ເຈົ້າຄືຍ່າງ? ບໍ່ມີ. ບໍ່ມີ. ບໍ່ມີລົດຈັກ. ຢາກໄດ້ຢູ່ບໍ່? ຢາກໄດ້. ຢາກໄດ້ ຂັບເປັນນະບໍ່? ເອົ້າ ເຮັດແນວໃດຊະ? ຮຽນ. ຮຽນ. ເອົາມາຮຽນ. ເອົາບໍ່ແບບຂອງອ້າຍ? ບໍ່ໄດ້ດອກ. ເປັນໄດ້ບໍ່ໄດ້? ບໍ່ມີເງິນຊື້. ເອົ້າ ມັນຫາກມີເນາະ ເພື່ອເຮົາອັນນັ້ນກໍເກັບອອມລອມລິດໄປ ພີ່ນ້ອງເອີຍ ຫຼາຍປີໄປມັນກໍໄດ້ເອງລະ. ແຕ່ອ້າຍກໍຍັງຫຼ້າບໍ່ເອົາ. ຊື້ເອົາຂອງມາເລເອົາກໍໄດ້ 20,000 ປາຍ ຫຼື ປະມານ 10 ປາຍລ້ານນີ້ແຫຼະ 11 12 ລ້ານໄດ້ຢູ່ 12 13 ລ້ານໄດ້ຢູ່ມາເລ ແຕ່ວ່າອັນນີ້ໂຢ ໜັກຢູ່ ອັນນີ້ປະມານ 50-60 ລ້ານພຸ້ນແຫຼະໂຕນີ້ ໜັກຢູ່. ຄັນສົມມຸດວ່າມີທັງທີມງານ ມີທັງຜູ້ຫຼັກຜູ້ໃຫຍ່ເພິ່ນຢາກຊົດຢາກຊ່ອຍນ້ອງນີ້ ນ້ອງຢາກໄດ້ຫຍັງມາກທີ່ສຸດ? ລົດ ແລ້ວກະນ້ຳສ້າງເຮືອນ. ນ້ຳສ້າງເດ້ ພໍໄດ້ ເອົາຫຼັກໆເລີຍທີ່ເຈົ້າຢາກໄດ້ຕອນນີ້. ລົດ ສິ່ງ ແລ້ວກະນ້ຳສ້າງ ນ້ຳສ້າງເນາະ ຈັ່ງບໍ່ໄດ້ໄປຕັກໄກພີ່ນ້ອງເອີຍ. ແມ່ນ. ແລ້ວກະຕໍ່ມາກະຄັນເປັນໄປໄດ້ກະຢາກໄດ້ລົດເນາະ. ແມ່ນ. ເພາະວ່າໄປມາມັນກະຊິໄດ້ສະດວກສະບາຍພີ່ນ້ອງເອີຍ. ແມ່ນ. ອັນນີ້ຍາມເຈັບຍາມເປັນມານີ້ກະ ໂອ້ຍເນາະ ເພື່ອຊິແລ່ນຫາ ຫາໝູ່ ໝູ່ຫາຄູ່ ໝູ່ຄູ່ກະຈັກຢູ່ໃສ. ມີໝູ່ຄູ່ຢູ່ບໍ່ແຖວນີ້ກະ? ໝູ່ເອົາຜົວແລ້ວ ມີໝູ່ ເອົາຜົວແລ້ວ. ແມ່ນ. ເອົາຜົວແລ້ວຕິ? ເຈົ້າເດ້ຊະ ເຖິງໄດ້ຊິເອົາ? ບໍ່ມີຜູ້ເອົາ. ບໍ່ມີຜູ້ເອົາ. ອາຍຸຍັງນ້ອຍຢູ່ເນາະ ຫາເງິນຫາຄຳກ່ອນພີ່ນ້ອງເອີຍ. ເງິນຫາຄຳໃຫ້ພໍ່ໃຫ້ແມ່ໃຊ້ກ່ອນ. ດຽວເລື່ອງນັ້ນດຽວຈັ່ງວ່າກັນ ຍາມໃດກໍໄດ້ດອກນັ້ນນະ. ໂດຍ. ບໍ່ຍາກດອກ. ເອົາ ຈັ່ງໃດກໍສູ້ໆເນາະ. ເບິ່ງໃນຄລິບບ່າວຍາວຄືຈັ່ງວ່າໄຫ້ບໍ່ ໄຫ້ເລື່ອງຫຍັງນະ ມັນນ້ອຍເນື້ອຕ່ຳໃຈເລື່ອງຫຍັງເນາະ? ເລື່ອງໝູ່ເວົ້າວ່າບໍ່ມີຫັ້ນແຫຼະ. ເຮົາໄປນຳໝູ່ແຫຼະ ໝູ່ມີແຫຼະ ເຮົາບໍ່ມີເນາະ ແລ້ວໝູ່ເວົ້າໃຫ້. ແມ່ນ. ນີ້ແຫຼະພີ່ນ້ອງເອີຍ ຄົນເຮົາມັນເລືອກເກີດບໍ່ໄດ້ເນາະ. ບໍ່ມີໃຜຢາກເກີດມາຈົນດອກພີ່ນ້ອງເອີຍ ຄັນເຮົາເລືອກໄດ້ນະ. ໃຜໆກໍຢາກເກີດມາໝ່ອງມັນຊິສະດວກສະບາຍແຫຼະ ແຕ່ຄົນເຮົາມັນເລືອກເກີດບໍ່ໄດ້. ໂດຍ. ເຮັດຈັ່ງໃດຊະ ບໍ່ມີໃຜຢາກເກີດມາຈົນດອກພີ່ນ້ອງເອີຍ. ແຕ່ໃນເມື່ອເຮົາໄດ້ເກີດມາເປັນຄົນນີ້ກໍດີໃຈພູມໃຈແລ້ວລະພີ່ນ້ອງເອີຍ. ເຮົາຢາກໄດ້ຢາກມີເຮົາກໍເຮັດເອົາ ແນວໃດມັນດີເນາະ ແນວໃດມັນຊິດີຕໍ່ໂຕເຮົາ ເຮົາກໍເຮັດເອົາ ແນວໃດມັນບໍ່ດີເຮົາກໍບໍ່ເຮັດ. ເຊື່ອວ່າຄັນເຮົາເຮັດບໍ່ຢູ່ບໍ່ຢ່າບໍ່ເຊົາ ສັກມື້ເຮົາກໍໄດ້ເອງແຫຼະເນາະ. ໂດຍ. ສິ່ງທີ່ເຮົາຢາກໄດ້ພີ່ນ້ອງເອີຍ. ຄືອ້າຍແຕ່ກີ້ກະບໍ່ໄດ້ຄິດບໍ່ໄດ້ຝັນວ່າຊິໄດ້ເຮືອນຢູ່ ໄດ້ລົດຂີ່ ແຕ່ກະເຮົາກໍໄດ້ແຕ່ຄິດເອົາແຫຼະແຕ່ກີ້ ແຕ່ວ່າພໍເຮົາໃຫຍ່ ເຮົາໄປຫາເງິນຫາຄຳໄດ້ ແລ້ວກະເອົາ ເຮົາຢາກໄດ້ເຮືອນ ເຮົາກໍເກັບ ເກັບ ກະເຮັດ ຊື້ເທື່ອລະນິດເທື່ອລະໜ້ອຍ ກະຈົນໄດ້ຢູ່ພີ່ນ້ອງເອີຍ. ມັນກະໃຊ້ເວລາຫຼາຍປີເອົາຫັ້ນແຫຼະ ກະບໍ່ໄດ້ປຶບປັບເລີຍດອກ ໃຊ້ຫຼາຍປີເອົາເນາະ. ເຮົາມັນ ຕົ້ນທຶນເຮົາມັນບໍ່ມີເນາະພີ່ນ້ອງເອີຍ ເກັບສິບເກັບຊາວເອົາ. ຄວາມຝັນຂອງນ້ອງເພິ່ນກະຢາກໄດ້ນ້ຳເນາະ ຢາກໄດ້ນ້ຳກ່ອນຫຼັກໆກະພີ່ນ້ອງເອີຍ. ຍ່າງມາແຕ່ໄກເດ້ພີ່ນ້ອງເອີຍ ເຫັນນ້ອງເພິ່ນກະຄິດວ່າເຈົ້າຂີ່ລົດໄປໄດ໋ ທີ່ວ່າໄອ້ທາງນ້ອງນິວອັນນັ້ນຫາ ຄືວ່ານ້ອງຫາຊິອອກຈາກບ້ານບາດ. ອ້າໂທ້ວ່າ ກະດຽວກະຮອດແລ້ວວ່າ ບໍ່ໄດ້ໄກດອກ ບ້ານນາແພກນະວ່າ ແລ້ວເພາະວ່າຍ່າງມາເນາະ ໄກເດ້ພີ່ນ້ອງເອີຍ. ໄປຊະ ມີແຕ່ວ່າທາງອ້າຍກະຊິໄດ້ອອກໄປອັນວຽກໄປງານກ່ອນ ດຽວຈັ່ງຊິເຂົ້າມາຢ້ຽມມາຢາມໃໝ່ເດີ. ໂດຍ. ຈັ່ງໃດກໍສູ້ໆເນາະ ຄັນມີຂ່າວດີແນວໃດ ທາງອ້າຍຊິໄດ້ເຂົ້າມາແຈ້ງເພີ່ມເຕີມເນາະ. ທາງເຂດນ້ອງນ້ອຍເນາະພີ່ນ້ອງເອີຍ. ໄປຊະ ສະບາຍດີເດີນ້ອງເດີ. ໂດຍ ໄປ ສູ້ໆເດີນ້ອງເດີ. ໂດຍ. ຢູ່ດີມີແຮງປີໃໝ່ລະ. ໂດຍ. ອ້າຍ ມຶນຕີນແລ້ວບະ ມຶນຕີນ. ໂອ້ຍ ນັ່ງຄັກອີ່ຫຼີເນາະ. ໄປແມ່ ກັບກັນເດີບັດນີ້ເດີ. ໂດຍ ສະບາຍດີເດີ. ໂດຍ ໂດຍ ດຽວຊິມາຢ້ຽມມາຢາມໃໝ່. ໂດຍ ໄປຊະພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ພົບເຈີກັນໃນຄລິບໜ້າເນາະ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດທຸກຜູ້ທຸກຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ໄປລະພີ່ນ້ອງ ສະບາຍດີເດີ.